ໃນກອງປະຊຸມສຸດຍອດແບບຄົບຄະນະ, ບັນດາຜູ້ນຳອາຊຽນ ແລະ ຣັດເຊຍ ໄດ້ຮ່ວມກັນປຶກສາຫາລືກ່ຽວກັບຜົນສຳເລັດການຮ່ວມມືອາຊຽນ-ຣັດເຊຍ ຕະຫຼອດໄລຍະ 35 ປີຜ່ານມາ, ໂດຍສະເພາະແມ່ນການຈັດຕັ້ງປະຕິບັດແຜນປະຕິບັດງານອາຊຽນ-ຣັດເຊຍ ສະບັບປີ 2021 ຫາ 2025 ເຊິ່ງໄດ້ຮັບການເສີມຂະຫຍາຍຢ່າງກວ້າງຂວາງ, ກວມເອົາຫຼາຍຂົງເຂດ ເປັນຕົ້ນ ການເມືອງ, ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳ, ວິທະຍາສາດ, ການສຶກສາ ແລະ ການພົວພັນລະຫວ່າງປະຊາຊົນ. ພ້ອມດຽວກັນນີ້, ບັນດາຜູ້ນຳຍັງໄດ້ພ້ອມກັນກຳນົດທິດທາງການຮ່ວມມືໃນຕໍ່ໜ້າ ເພື່ອກຽມພ້ອມຮັບມືກັບບັນດາສິ່ງທ້າທາຍ ແລະ ໄພຂົ່ມຂູ່ຮອບດ້ານ ໃນທ່າມກາງຂໍ້ຂັດແຍ່ງໃນຫຼາຍພາກພື້ນຂອງໂລກ ທີ່ສົ່ງຜົນກະທົບຕໍ່ຄວາມໝັ້ນຄົງດ້ານພະລັງງານ, ສະບຽງອາຫານ ແລະ ຕ່ອງໂສ້ການສະໜອງ. ກອງປະຊຸມໄດ້ເຫັນດີຮັບຮອງເອົາບັນດາຖະແຫຼງການ ແລະ ເອກະສານທີ່ສຳຄັນ ເປັນຕົ້ນ ແມ່ນການຖະແຫຼງການກາຊານ 2026 ອາຊຽນ-ຣັດເຊຍ, ຄວາມສາມັກຄີທ່າມກາງຄວາມຫຼາກຫຼາຍ 35 ປີຂອງການຮ່ວມມື, ຖະແຫຼງການຮ່ວມອາຊຽນ-ຣັດເຊຍ ວ່າດ້ວຍການຮ່ວມມືດ້ານພະລັງງານ, ຖະແຫຼງການຮ່ວມອາຊຽນ-ຣັດເຊຍ ວ່າດ້ວຍການຮ່ວມມືດ້ານວັດທະນະທຳ ແລະ ແຜນປະຕິບັດງານອາຊຽນ-ຣັດເຊຍ ສະບັບໃໝ່ ປີ 2026 ຫາ 2030. ນອກຈາກນີ້, ບັນດາຜູ້ນຳທັງສອງຝ່າຍຍັງໄດ້ແລກປ່ຽນທັດສະນະຕໍ່ສະພາບການພາກພື້ນ ແລະ ສາກົນ ທີ່ມີຄວາມສົນໃຈ ແລະ ເປັນຫ່ວງຮ່ວມກັນ ເປັນຕົ້ນ ບັນດາຂໍ້ຂັດແຍ່ງໃນຕາເວັນອອກກາງ, ບັນດາອາຊະຍາກຳຂ້າມຊາດ, ລວມທັງການກໍ່ອາຊະຍາກຳທາງຄອມພິວເຕີ ແລະ ການສໍ້ໂກງທາງອອນລາຍ.